ໂອ້ ບໍ່ຍາກນະ ບໍ່ຍາກ ບໍ່ຍາກ ໂດຍ ເນາະ. ເມລັດພັນພືດນີ້ອ້າຍສະໜັບສະໜູນໂຕນີ້ພີ່ນ້ອງເອີຍ. ໂດຍ. ໂອ້ໂຫ ໂອ້ ເຈົ້າເອົາໄມ້ບໍ່? ໂດຍ. ອັນປອງໄວ້ນີ້. ໂດຍ ມັນຈຶ່ງງາມເດ້. ແບບເອົາດິນຊື່ໆ ດຽວມັນກໍຊ້ຳແບບຄືເກົ່າຫັ້ນນະ. ມັນກໍຍຸບລົງຄືເກົ່າ. ໂດຍ. ອັນນີ້ເປັນຂອບກັ້ນໄວ້ເລີຍ. ໂດຍ ມັນງາມເດ້ ຍ່າງຕາມຂອບນີ້ສະບາຍເລີຍ. ໂອ້ ຢ້ານຢຽບຜັກຢຽບຫຍັງ. ຊ່ຳຊິກິນນີ້ເບິດນີ້. ໂດຍ. ເນາະ ປູກຫຍັງແດ່ແລ້ວ? ຍັງບໍ່ໄດ້ປູກຫຍັງບໍ່? ຍັງບໍ່ໄດ້ປູກເລີຍ. ໂອ້ ບໍ່ຍາກ ບໍ່ຍາກ ມື້ອື່ນຢາກໄດ້ຫຍັງ? ຢາກປູກຫຍັງເປັນພິເສດ? ປູກຜັກປູກຫຍັງນີ້ແຫຼະ. ຜັກກາດ ຜັກບົ່ວ. ໂດຍ ເນາະ ແລ້ວກໍໝາກແຕງ. ຍັງບໍ່ໄດ້ຂຸດບ່ອນ. ຮູ້ແລ້ວບໍ່ພໍ່ມື້ນີ້? ອັນພວກລູກຊື້ລົດໃຫ້ນ້ອງສອນໄດ້ມື້ນີ້ໄດ໋. ໂດຍ ໂດຍ ລູກເອີຍ. ດີໃຈນຳ ດີໃຈ ນ້ອງມັນຢູ່ບໍ່? ດີໃຈແຫຼະ. ໂອ້ຍເນາະ ໄດ້ລົດຂີ່ໄດ້ບາດນີ້. ຍັງແຕ່ເມຍໄດ້ພໍ່ເອີຍບາດນີ້ເນາະ. ເມຍນີ້ຊິໃຫ້ເພິ່ນເອົາຕອນໃດພໍ່? ຈັກແລ້ວ ບໍ່ຈັກກັບເພິ່ນ. ຢາກໄດ້ຢູ່ບໍ່ລູກໃພ້ມາເບິ່ງມາແຍງ? ຢາກແລ້ວ. ເຖົ້າແລ້ວເນາະ ໜຶ້ງເຂົ້າເອງບໍ່ໄຫວແລ້ວເນາະ. ໂອ້ຍ ຕ້ອງຫາລູກໃພ້ມາດູແລໄດ້ນີ້ພີ່ນ້ອງເອີຍ. ໂດຍ. ລູກໃພ້ກັບລູກໃພ້ດຸໃຄຢູ່ເນາະ. ມາເປົ່າເຂົ້າເປົ່າໄຮ່ ມາເຮັດຢູ່ເຮັດກິນໃຫ້. ເອົາລຸ້ນກັນພີ່ນ້ອງເອີຍ. ໂດຍ. ນ້ອງເພິ່ນຊິໄດ້ງ່າຍຢູ່ບໍ່ລູກໃພ້ເນາະ. ເອົາ ອັນນີ້ ສຳມະໂນ ອັນສຳມະໂນເຈົ້າບໍ່ນີ້ນະ? ໂດຍ. ໂອ້ ເບິ່ງ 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 ຂ້ອຍຫາກໍເຫັນພີ່ນ້ອງເອີຍ. ຕິດຮູບໃຊ້ງານຕະຫຼອດໄດ໋. ຕາເຫີນເນາະ. ໂດຍ. ຊື່ພໍ່ເຈົ້າເນາະ. ໂດຍ. ຊື່ອັນ ໂອ້ ຊື່ຕາເຫີນເດີພີ່ນ້ອງເດີ. ໂດຍ. ພໍ່ອັນນ້ອງສອນເພິ່ນນີ້ເນາະ. ໂດຍ. ເລກທີ 177/3. ໂດຍ. ໜ່ວຍເທົ່າໃດເນາະ? ຢ້ານມັນຈີກເດີຂ້ອຍ. ໂອ້ ພີ່ນ້ອງເອີຍ ໃບອັນສຳມະໂນ. ໂອ້ ໄປແລ້ວ ໂອ້ຍ ຂາດແລ້ວ. ເນາະ ໂຕ ມືດມິດພີ່ນ້ອງເອີຍ ເຮືອນນ້ອງເພິ່ນກໍໄດ້ ມິດອິມຊິມ. ໂອ້ ເນາະ ລົມໜາວໄປຊີ້ ນ້ອງເພິ່ນກໍມຸດຫົວນອນຢູ່ໃນຫ້ອງພຸ້ນແລ້ວ ອັນນີ້ພີ່ນ້ອງເອີຍ. ມາຮອດຈອດເຖິງບັນຍາກາດຕອນຄ່ຳໆເນາະ ກັບບ່າວຈັນ ຢູ່ໃນຊ່ອງຂອງເຈຈັນເດີພີ່ນ້ອງເອີຍເນາະ. ກາບຂໍໂທດຂໍອະໄພ ບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງຊົມ ເປັນເວລາດົນນານເຕີບແລ້ວເນາະ ສອງມື້ສາມມື້ແລ້ວພີ່ນ້ອງເອີຍ ບໍ່ໄດ້ລົງຄລິບເນາະ. ຊ່ອງນີ້ກະ ເອົ້າ ຝາກຕິດຕາມຄືເກົ່າເດີພີ່ນ້ອງເດີເນາະ. ມື້ນີ້ທາງບ່າວຈັນຂຶ້ນມາຮອດຈອດເຖິງບ້ານສະແລວເນາະ ບ້ານຂອງນ້ອງສອນພີ່ນ້ອງເອີຍ ຜູ້ໂຊກດີຂອງເຮົາເນາະ. ມື້ນີ້ກະເຂົ້າມາຢ້ຽມມາຢາມນ້ອງເພິ່ນຕອນຄ່ຳໆເນາະ ມາສະແດງຄວາມດີໃຈເນາະ ເພາະວ່າລົດກະຊື້ແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ແກ່ຂຶ້ນມາ ເພາະວ່າທາງບ່າວຊຽງເພິ່ນພຸ້ນແຫຼະເນາະ ໃຫ້ບ່າວຊຽງເພິ່ນແກ່ຂຶ້ນມາມື້ອື່ນວ່າຊັ້ນຊະ. ມື້ນີ້ເຮົາຊິມາຖາມຄວາມຮູ້ສຶກຂອງນ້ອງເພິ່ນກ່ອນ ເຮັດໄປສັງຢູ່ພີ່ນ້ອງເອີຍເນາະ. ໄມ້ຕອກຫອກຕາມ ເຫັນວ່າປູກຜັກປູກເບີ ໂຫ ພີ່ນ້ອງເອີຍເນາະ. ແມ່ນໄປດິນທາງອື່ນ ໄປດິນສາວໄດ້ບໍ່ຈັກ ອັນນີ້ນ້ອງສອນເອີຍ. ໂອ້ ຢູ່ເຮີ້ຍ ພີ່ນ້ອງເອີຍ. ໂທ້ ເຮືອນເທິງໆມືດເນາະ ທາງພີ້ແຈ້ງ ພີ່ນ້ອງເອີຍ. ໂດຍ. ປາດໂທ້ ສະບາຍດີບັກຫຼ້າ. ໂດຍ. ສະບາຍດີ ສະບາຍດີເນາະ. ເຮັດໄປສັງຢູ່ເນາະນີ້ເນາະ? ໂດຍ. ຕຽມໂຕ ຕຽມຊິນອນແຫຼະ. ໂດຍ. ອ້າຍນອນແຕ່ພຽງແຕ່ເວັນແທ້ເຮີ້ຍ ເປັນຜູ້ບ່າວແມ່ນບໍ່? ໄປໃສ? ຮະ? ຈັກຊິໄປໃສ? ເອົາ ຟັງສຽງແດ່ພີ່ນ້ອງເອີຍເນາະ. ບ້າເປັນຜູ້ບ່າວໄປຫາດິນສາວຕົວະ. ຈັກຊິຫຼິ້ນໃຜ. ບໍ່ໄດ້ໄປທາງໃດ. ໂດຍ. ເນາະ ໜາວໄປຊີ້ ເຮົາບໍ່ຢາກໄປພຸ້ນແຫຼະເນາະ ນ້ອງເນາະ. ໂດຍ. ຂ້ອຍຄືກັນເດ້ພີ່ນ້ອງເອີຍ ເມືອຮອດແລ້ວກໍຊິພາກັນເປີດຫ້ອງເປີດຫຍັງ ແລ້ວກໍຊິພາກັນໄປນອນແລ້ວບາດນີ້. ໂດຍ. ເນາະ. ໂດຍ. ຢູ່ກັບໃຜ ໃຫ້ພໍ່ເດ້? ຈັກເດ້ ພໍ່ ເບິ່ງຢູ່ຫັ້ນ ລາວຍັງ ລາວຢູ່ບໍ່ແຖວນີ້? ຍັງບໍ່ໄດ້ມາວະ. ເອີ ຍັງບໍ່ໄດ້ເມືອ. ອັນນີ້ແຕ່ເຮືອນຄົວລາວອັນນີ້ພີ່ນ້ອງເອີຍ. ໂດຍ. ເຮືອນຄົວນ້ອງເພິ່ນກໍມືດມິດຢູ່. ໂດຍ. ຍັງບໍ່ໄດ້ເປີດແສງໄຟ ເຂົາຕໍ່ໃຫ້ແລ້ວ ບ່າວເຄລາຊື້ໃຫ້ແລ້ວ. ໂອ້ ອັນຕໍ່ໄຟແລ້ວ. ໂດຍ. ພີ່ນ້ອງ ມາຫາເຂົ້າຫ້ອງນົງຫ້ອງນ້ຳນຳນ້ອງເພິ່ນກ່ອນ. ປຶບ ໂອ້ ນີ້ເດ້ເນາະ. ເອີ ເຢີ ນີ້ເພິ່ນແຄ່ເພິ່ນປິດໄຟໄວ້ຊື່ ໂດຍ ເນາະ. ນີ້ຫ້ອງນ້ຳລາວພີ່ນ້ອງເອີຍ ຫ້ອງນ້ຳກະແຈ້ງສະຫວ່າງ ໂອ້ຍເນາະ. ໂອ້ ອິດສາຜູ້ທີ່ຈະມາເປັນເມຍເດ້ພີ່ນ້ອງເອີຍເນາະ ຄືໂຊກດີແທ້ ໃຜຊິມັກຂ້ອຍ. ເຮີ້ຍ ໃສ ອ້າຍໄປຖາມມາແລ້ວເດ້ກີ້ນີ້ ອ້າຍແວະໄປແລ້ວ. ແມ່ເພິ່ນວ່າ ໂອ້ຍ ວ່າຊັ້ນ ຄຳວ່າຖືກໃຈນີ້ໃຫ້ຊື່ໆໂລດ ລາວວ່າບໍ່ຕ້ອງແຕ່ງ ລາວວ່າ. ຕາຍຂ້ອຍ. ຂໍໃຫ້ມາສ້າງມາສາກໍພໍ ລາວວ່າ ພີ່ນ້ອງເອີຍເນາະ. ເອີຍ ເນາະ ເອົາ ຮັກເປັນໝູ່ເປັນຄູ່ກັນຊື່ໆເນາະນ້ອງເນາະ. ໂດຍ. ດິນນຳກັນ ດິນມ່ວນຊື່ໆ. ໂດຍ. ບໍ່ແມ່ນວ່າພວກອ້າຍຊິມາຫາຄູ່ຫາຄອງໃຫ້ເຈົ້າຈັ່ງຊັ້ນຈັ່ງຊີ້ເດີ. ໂດຍ ບໍ່ດອກ ຂ້ອຍບໍ່ໄດ້ຄິດຫຍັງດອກ. ອ້າຍມາຫຼິ້ນມາມ່ວນມາຫຍອກມາແຮວແນະ ຄັນບໍ່ເວົ້າມັນກໍບໍ່ມ່ວນແຫຼະ. ຄົນເຮົາມັນຕ້ອງຫຍອກກັນ ມັນຈຶ່ງມ່ວນຈຶ່ງຊື່ນ. ຫຍອກມ່ວນກັນຊື່ໆ ໂດຍ ຮັກແພງກັນໄວ້. ໂດຍ. ມີຄົນຮັກດີກວ່າມີຄົນຊັງນະນ້ອງເນາະ. ໂດຍ. ໂອ້ ແຕ່ເກົ່າເຈົ້າກໍບໍ່ໄດ້ເຄີຍເຂົ້າບ້ານນັ້ນຈັກເທື່ອບໍ່? ບໍ່ເຄີຍ. ບໍ່ເຄີຍເຂົ້າຈັກດີ້ເລີຍ. ໂດຍ. ເຮົາບໍ່ໄດ້ໄປຫຼິ້ນເດ້ ໄປຫຼິ້ນມີແຕ່ແຖວນີ້ຊື່ໆ. ອັນນີ້ບັດຮູ້ຈັກກັບພວກອ້າຍບາດນີ້ເນາະ. ໂດຍ. ແລ້ວກະຖືວ່າໄດ້ຮູ້ຈັກເສັ້ນທາງເຂົ້າບ້ານ. ໂດຍ. ກະຖືວ່າເປັນຄອບຄົວອີກຄອບຄົວໜຶ່ງ. ໂດຍ. ຊຶ່ງເຮົາກະເອົາເປັນເພື່ອນເນາະ. ໂດຍ. ເອົາເປັນເພື່ອນ ເພື່ອນກັນ ເພື່ອນກັນ. ໂດຍ. ມີອີ່ຫຍັງກະເພິ່ງພາອາໄສກັນ. ໂດຍ. ເນາະ. ເປັນໝູ່ເປັນຄູ່ກັນ ມັນສະບາຍເດ້ ມັນຈຶ່ງມ່ວນ. ລຸ້ນຮານປານດຽວກັນ ຮັກແພງກັນໄວ້ເນາະ. ໂດຍ. ພາສາດຽວກັນອີກ ສື່ສານກັນສະບາຍ. ໂດຍ. ເນາະ ມີຜັກກິນໝີ່ ມີເພື່ອພຸ້ນກິນປາ ພີ່ນ້ອງເອີຍ. ໂດຍ. ເອີຍ ເນາະ ຜູ້ໃດອັນມາດິນນຳແດ່ມື້ນີ້ ເມືອເບິດແລ້ວບໍ່? ເມືອໝົດແລ້ວ. ສີ່ຫ້າຄົນລາວຫຼິ້ນ ສີ່ຄົນ ຫ້າຄົນນະ ສີ່ຄົນ. ດຽວອ້າຍຂໍຖາມອີກຄຳໜຶ່ງແດ່ພີ່ນ້ອງເອີຍ. ໂດຍ. ມີປ້າລຸງເພິ່ນບາງຄູ່ບາງຄົນເນາະ FC ນະ ເພິ່ນຄອມເມັນມາ ເຈົ້າອ່ານເປັນບໍ່? ອ່ານໜ້ອຍດຽວ. ອ່ານພໍເປັນເດັກນ້ອຍເນາະ. ໂດຍ. ມີ FC ທ່ານໜຶ່ງຢູ່ ເພິ່ນຄອມເມັນມາພີ່ນ້ອງເອີຍເນາະ ເພິ່ນບອກວ່າ ໂອ້ ວ່າຊັ້ນ ຕັ້ງແຕ່ນ້ອງສອນເຮືອນງາມ ມີຄົບທຸກສິ່ງທຸກຢ່າງ ຜູ້ແສກຜູ້ສາວຄືມາຫຼາຍແທ້ ເພິ່ນວ່າເນາະ. ບໍ່ ໝູ່ຄູ່ຊື່ໆ ໝູ່ທີ່ເຂົາກໍເຂົ້າມາສຳພາດຄືກັນ ລາວກໍ ຄົນ ມີແຕ່ຄົນເຂົ້າມາດິນນຳວ່າຊັ້ນ. ໂດຍ. ແຕ່ກີ້ຄືບໍ່ເຫັນຜູ້ໃດມາວ່າຊັ້ນ ພີ່ນ້ອງເອີຍ. ໂດຍ. ກະເຈົ້າຄິດແນວໃດໂຕນີ້? ບໍ່ໄດ້ຄິດຫຍັງ ໝູ່ໄປຫຼິ້ນກໍມ່ວນແຫຼະ. ເພິ່ນມາດິນນຳຍັງດີແລ້ວເນາະ ນ້ອງເນາະ. ໂດຍ ດີໃຈ. ກໍຢູ່ຜູ້ດຽວເຫງົາຢູ່. ແຕ່ກີ້ບໍ່ໄດ້ມີເນາະ ຜູ້ໃດມາດິນເນາະ. ໂດຍ. ອັນນີ້ຄືຢາກອະທິບາຍໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າບ່າວຈັນຢາກອະທິບາຍວ່າ ການທີ່ມີຍາດຕິພີ່ນ້ອງເນາະ ມີໝູ່ມີຄູ່ມາດິນມາແອ່ນນຳນີ້ ເປັນສິ່ງທີ່ດີເນາະນ້ອງເນາະ. ໂດຍ ເປັນສິ່ງທີ່ດີ. ເປັນສິ່ງທີ່ດີແລ້ວ. ເຮົາໄປໃສມາໃສ ມັນມີໝູ່ຄູ່ມັນຈຶ່ງມ່ວນ. ຊຶ່ງເຮົາກະມີຈຸດປະສົງຢາກໃຫ້ນ້ອງເພິ່ນໄດ້ຮັບແບບນີ້ແຫຼະເນາະ ໝູ່ຄູ່ຮັກຫອມ ນ້ອງເພິ່ນກະບໍ່ຕ້ອງຢູ່ຜູ້ດຽວບາດນີ້. ໂດຍ. ມີຫຍັງກະປຶກສາກັນເນາະ. ໂດຍ. ແລກປ່ຽນຄວາມຄິດຄວາມເຫັນກັນ ອັນນີ້ເປັນສິ່ງທີ່ດີນະ. ໂດຍ. ອາຈານຄິດວ່ານະເນາະ. ໂດຍ. ເປັນຈຸດໜຶ່ງທີ່ພວກເຮົາຕັ້ງຫວັງວ່າຢາກໃຫ້ນ້ອງເພິ່ນມີຫັ້ນແຫຼະເນາະ. ໂດຍ. ດີໃຈນຳ. ໂດຍ. ໄດ້ເບິ່ງແລ້ວບໍ່ ລົດລາງ? ໂດຍ ເບິ່ງແລ້ວ. ມັກຢູ່ບໍ່ສີນີ້? ມັກຄັກ ງາມ. ງາມເນາະ. ໂດຍ. ແຕ່ວ່າມື້ນີ້ຂຶ້ນມາແຕ່ລົມປາກຊື່ໆ. ໂດຍ. ເນາະ ບ່າວຊຽງເພິ່ນຊິແກ່ມາເອງ. ໂດຍ ຂອບໃຈຫຼາຍໆ ອ້າຍ. ໂດຍ ຂອບໃຈຫຼາຍໆ ບໍ່ເປັນຫຍັງ. ຂໍໃຫ້ຢູ່ດີມີແຮງໝົດທຸກຄົນເດີອ້າຍເດີ ແລ້ວກໍທັງບ່າວຈັນໝົດທີມງານຊຸມອ້າຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ. ໂດຍ. ສາທຸ ເນາະ. ແລ້ວກໍ ຍິນດີ ປ້າລຸງ FC ທຸກຄົນກໍຕິດຕາມລຸ້ນທີ່ໃຫ້ຂ້ອຍໄດ້ລົດ ເຖິງວັນນີ້ຂ້ອຍກໍດີໃຈແຮງ. ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ແລະກໍ FC ແລະກໍປ້າລຸງເດີ ທີ່ຄອມເມັນມາຊົດຊ່ອຍ. ໂດຍ ກໍຂອບໃຈຫຼາຍໆເດີ ສາທຸ. ໂດຍເນາະ ເອົ້າ ພີ່ນ້ອງເອີຍ ກໍຖືວ່າເນາະ ນ້ອງເນາະ. ໂດຍ. ຈັກຊິຫາຄຳໃດມາຂອບໃຈເພິ່ນເນາະ. ໂດຍ ຂ້ອຍຈັກຊິຫາຄຳໃດ. ຫາຄົນໂຊກດີຄືເຈົ້ານີ້ກໍຍາກເຕີບໄດ໋ນ້ອງເອີຍ. ໂດຍ. ເບິ່ງແມ່ໃນບ້ານເຈົ້ານີ້ເນາະ. ໂດຍ. ຍັງບໍ່ໄດ້ມີໃຜທີ່ວ່າໂຊກດີຄືເຈົ້າຂະໜາດນີ້ໄດ໋ນີ້ ພີ່ນ້ອງເອີຍ. ຖືວ່າເປັນບຸນຂອງເຈົ້າເອງແຫຼະເນາະ. ໂດຍ. ເຈົ້າເຮັດບຸນມາຫຼາຍ ໂດຍ ບັກຫຼາຍເອີຍເນາະ. ໂດຍ ຄັນຊຸມອ້າຍບໍ່ໄດ້ເຂົ້າມາ ຂ້ອຍກໍບໍ່ໄດ້ຊ່ຳນີ້ດອກ. ກະຊຸມອ້າຍມາຊົດມາຊ່ອຍ ຂ້ອຍຈັກຊິຕອບແທນແນວໃດ ບໍ່ມີແນວຊິຕອບ. ອ້າຍ ບໍ່ຍາກ. ໂດຍ. ເນາະ ອ້າຍຊິບອກໃຫ້ເດີ. ໂດຍ. ຄຳຢາກຕອບແທນບ່າວຈັນ ບ່າວບຸນ. ໂດຍ. ບ່າວເຄີຍຫຼ້າ. ໂດຍ ບ່າວຊຽງ ໂດຍ ທຸກໆຄົນທີ່ໝູ່ອ້າຍນີ້ແຫຼະເນາະ. ໂດຍ ຢາກຕອບແທນເພິ່ນບໍ່ຍາກ. ໂດຍ ພຽງແຄ່ຕ້ອນຮັບເວລາມາ. ໂດຍ ເນາະ ຕ້ອນຮັບ ໂດຍ ບໍ່ໄດ້ຢາກຫຍັງ ບໍ່ໄດ້ຫຍັງ ໂດຍ ພີ່ນ້ອງເນາະ ມາແຄ່ທັກທາຍ ໂດຍ ຄຳມ່ວນ ໂດຍ ເນາະ ຕ້ອນຮັບ ມີຫຍັງກະ ອ້າຍບໍ່ໄດ້ຢາກມາຢູ່ມາກິນນຳດອກພີ່ນ້ອງເນາະ. ໂດຍ ມີຫຍັງກະເອີ້ນກັນ ໂດຍ ທັກທາຍກັນກະພໍ. ໂດຍ ໂດຍ ເນາະ ສິ່ງສຳຄັນເລີຍນີ້ ພວກອ້າຍທັງເບິດນີ້ ຢາກເຫັນເຈົ້າເປັນຄົນດີນະນ້ອງເນາະ. ໂດຍ ເປັນຄົນດຸຄົນໝັ່ນ ຄືເຈົ້າເປັນໃນຕອນນີ້ແຫຼະ. ໂດຍ ເນາະ ຢາກໃຫ້ເປັນສະເໝີຕົ້ນສະເໝີປາຍ. ໂດຍ ພຸ້ນແຫຼະເນາະ ມາເທື່ອໜ້າເທື່ອໃນກະຢາກເຫັນເຈົ້າເປັນແບບຊີ້ຫັ້ນນະ. ໂດຍ ເນາະ ບໍ່ໃຫ້ດິນຫືດດິນຢາ ບໍ່ໃຫ້ດິນເສບຂອງມຶນເມົາ. ໂດຍ ເນາະ ໂດຍ ສ່ຳນັ້ນກະສ່ຳຕອບແທນເພິ່ນແລ້ວນ້ອງເອີຍ. ໂດຍ ຂອບໃຈຫຼາຍໆເດີອ້າຍທີ່ມາບອກ ຂ້ອຍດີໃຈ ຂ້ອຍກໍບໍ່ມີຄົນບອກຄືກັນ ແບບຂ້ອຍແບບຕົວຄົນດຽວຄືກັນນະ. ແບບພໍ່ກໍຈັກແນວໃດ ລາວກໍໃຊ້ງານບໍ່ໄດ້ຄືກັນ ເຖົ້າແດ່ ສອງມາເຖົ້າແດ່ ໜຶ່ງແດ່ບໍ່ໄຫວ ກິນເຫຼົ້າ. ນັ້ນແຫຼະ ເຈົ້າກະເບິ່ງລາວ. ໂດຍ ນ້ອງເດີ. ໂດຍ ເນາະ ບໍ່ໃຫ້ປະ ບໍ່ໃຫ້ຖິ້ມລາວ. ໂດຍ ເນາະ ນີ້ແຫຼະພໍ່ ຄືມີຜູ້ດຽວນີ້ແຫຼະ. ໂດຍ ເນາະ ທີ່ວ່າເປັນຜູ້ຫຼັກຜູ້ໃຫຍ່ຂອງເຈົ້າ. ໂດຍ ເນາະ ເພິ່ນຊິເມົາເຫຼົ້າເມົາຫຍັງກະຢ່າເພິ່ນເນາະ. ໂດຍ ມີແຕ່ເຮົາບໍ່ທອດບໍ່ຖິ້ມເພິ່ນເດີນ້ອງເດີ. ໂດຍ ບໍ່ຮ້າຍບໍ່ວ່າເພິ່ນ. ໂດຍ ຮັກແພງເພິ່ນນີ້ແຫຼະ ເບິ່ງເປັນທັງພໍ່ທັງແມ່ແຫຼະລາວ. ໂດຍ ລາວກໍເຖົ້າແກ່ ລາວຢາກຊິໄປໃສກໍໄປ ເຮັດວຽກເຮັດງານກໍຄືກັນ. ຄັນເຈົ້າຢາກມາຊ່ອຍກໍໄປ ເອົາແຮງໝູ່ ຄັນເຈົ້າບໍ່ໄຫວກໍພັກຜ່ອນ. ລາວກໍເຖົ້າແລ້ວ ເຮົາຢາກເພິ່ງພາແຕ່ກໍບໍ່ໄດ້ເຫັນ. ໃຫ້ລາວພັກຜ່ອນຊະ ລາວລ້ຽງເຮົາແຕ່ນ້ອຍຈົນໃຫຍ່. ເຖິງເຮົາເງິນອີ່ຫຍັງກໍເຮົາບໍ່ມີ ແຕ່ພໍໄດ້ມີນ້ຳຈິດນ້ຳໃຈກໍພໍ ຄິດແນວນັ້ນຊື່ ໆ. ນັ້ນແຫຼະນ້ອງເອີຍເນາະ ກະເອົາ ແຫຼະ ພວກອ້າຍ ຫຼືວ່າປ້າລຸງທີ່ເຮັດໃຫ້ເຈົ້ານີ້ກໍບໍ່ໄດ້ຫວັງຫຍັງພີ່ນ້ອງເອີຍເນາະ. ໂດຍ ຫວັງໃຫ້ເຈົ້າມີຊີວິດທີ່ດີຂຶ້ນ. ໂດຍ ມີໝູ່ມີຄູ່ຮັກແພງເຂົ້າມາ. ໂດຍ ຈາກຄົນໂຕຄົນດຽວ. ໂດຍ ບັດທີນີ້ກໍມີໝູ່ມີຄູ່ໝັ່ງໄຫຼມາດິ້ນມາແອ່ນເນາະ. ໂດຍ ອັນນັ້ນແຫຼະຈຸດປະສົງຂອງຜູ້ໃຫຍ່ເພິ່ນ. ໂດຍ ເນາະ ພີ່ນ້ອງເນາະ. ລົດກໍມີແລ້ວບາດນີ້ເນາະ. ໂດຍ ມີແຕ່ຮັກສາຂອງທີ່ເພິ່ນມອບໃຫ້ເຈົ້າແຫຼະນ້ອງເອີຍ. ໂດຍ ເຮືອນຊານໃຫ້ມັນສະອາດ ຄືເຈົ້າເຮັດຄູ່ມື້ນີ້ແຫຼະເນາະ. ໂດຍ ຖືວ່າ ໂອ້ ໄດ້ດີພີ່ນ້ອງເອີຍເນາະ. ໂດຍ ຖືວ່າບໍ່ເປິບໍ່ເປື້ອນ ຖືວ່າເປັນຄົນທີ່ເຈົ້າລະບຽບພໍສົມຄວນຕົວະນີ້. ໂດຍ ເນາະ. ໂດຍ ເຮົາເຮັດພໍທີ່ເຮົາເຮັດໄດ້ນີ້ ເຮົາຕົວຄົນດຽວ. ເຮົາຄິດແນວນັ້ນ. ໂດຍ ເຮົາສ່ຳໃດເຮົາເຮັດໄດ້ກໍເຮົາເຮັດ. ຄືຊຸມອ້າຍເຂົ້າມາຄືກັນ ບາງເທື່ອກໍເຮົາມີວຽກມີງານເລີຍບໍ່ໄດ້ໄປຫຼິ້ນນຳຊຸມອ້າຍແນວນັ້ນ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ ເຈົ້າ ເອົາ ກະເງິນມັນເຫຼືອຢູ່ພີ່ນ້ອງເອີຍ ເຫຼືອນຳບ່າວບຸນບ້ານປ່າເນາະ. ໂດຍ ເຫຼືອຈາກງົບຊື້ລົດໃຫ້ນ້ອງເພິ່ນ. ໂດຍ ດຽວຢາກມາຖາມນ້ອງນີ້ແຫຼະເນາະ. ໂດຍ ວ່າຢາກໄດ້ຫຍັງບາດນີ້ອີກນ້ອງ ໃນຄົວເຮືອນເຈົ້າເນາະ ທີ່ວ່າມັນສຳຄັນ ເຫຼືອຢູ່ 3 ລ້ານໜ້ອຍໆ. ໂດຍ ເນາະ ໂດຍ ກະທາງບ່າວບຸນບອກກັບຂ້ອຍວ່າຊື້ຕູ້ເຢັນ ແລ້ວວ່າ ເລີຍເຂົາວ່າ ໂອ້ ແຮງຄັກແຫຼະ ຊຸມອ້າຍເຂົ້າມາຈະໄດ້ກິນນ້ຳເຢັນ ສະບາຍແດ່ ເວລາຈັກໜ້ອຍກໍຮອດຍາມຮ້ອນຍາມຫຍັງແລ້ວ ຍັງເຂົ້າຖ່າຍເຈືອງ ເຖິງເຮົາມັນຊິອັນນັ້ນສ່ຳນີ້ເຫັນ ເຂົາຊ່ອຍສ່ຳນີ້ກໍດີໃຈແລ້ວ. ເຂົາຄິດວ່າເຂົາເຮັດໃຫ້ເຮືອນໃຫ້ຊານ ເຂົາເຮັດໃຫ້ຫ້ອງນ້ຳຫ້ອງຄົວ ໂອ້ ດີໃຈແຮງຫຼາຍແລ້ວ. ກວ່າທີ່ເຂົາຊິຊ່ອຍຫຍັງແລ້ວ ເຂົາວ່າ ຄັນຂ້ອຍຫາຊ່ຳເອງໄດ້ຊ່ຳນີ້ ຂ້ອຍຕາຍກ່ອນໄປຈັກ ຫາໄດ້ ເອີຍ ອີ່ຫຼີ ຂ້ອຍແບບບໍ່ມີຫຍັງເດ້. ຕົວກໍຕົວຄົນດຽວ ຈັກຊິເອົາຕົວລອດ ຫາກໍຊື້ເຂົ້າກິນກໍຍັງຊິເອົາບໍ່ລອດຢູ່. ກະ ຂ້ອຍຄິດວ່າແນວນັ້ນຊື່ ແນວນັ້ນແຫຼະ. ໂດຍ ເນາະ ກະເຈົ້າກະມີແຕ່ໄລ່ຄົບເບິດເດ້ ບໍ່ຕ້ອງກະຕືລືລົ້ນຫຍັງກັບ ໂດຍ ວຽກກັບເຮືອນກັບຊານບາດນີ້. ໂດຍ ມີແຕ່ເກັບເນາະ. ໂດຍ ໄດ້ເງິນມາກໍເກັບເດີນ້ອງເດີ. ໂດຍ ເກັບໄວ້ ເກັບໄວ້ໃຊ້ຈ່າຍໃນຍາມ ໂດຍ ເຈັບຍາມເປັນ. ໂດຍ ຫຼືວ່າບາດເຈົ້າມີຄອບຄົວພຸ້ນແຫຼະ. ໂດຍ ເກັບແລ້ວກໍໃຊ້ເສຍຄ່ານ້ຳຄ່າໄຟນີ້ ພໍໄດ້ໃຊ້ ເກັບອອມ ສ້າງ ໂດຍ ເອົາ ພີ່ນ້ອງເອີຍ. ໂດຍ ຈະໄປວ່າ ໂອ້ຍ ໄດ້ເຮືອນຄົບຫຍັງເບິດແລ້ວ ບໍ່ຕ້ອງເຮັດຫຍັງດອກ. ໂດຍ ນອນດິນຢູ່ ບໍ່ເອົາເດີ ໄປນັ້ນເດີ. ໂດຍ ບໍ່ ເຈົ້າ ເຫັນຊຸມອ້າຍມາສຸດຊອຍນີ້ ຂ້ອຍກໍດີໃຈແລ້ວ. ແນວໃດຊຸມອ້າຍກໍເຫັນຢູ່ ຂ້ອຍແຕ່ກີ້ວ່າ ແນວໃດ ວິໄສຂ້ອຍວ່າແນວໃດ ແນວນັ້ນແນວນີ້ ສຸມາຍກໍຮູ້ຢູ່. ແມ່ນ ພີ່ນ້ອງເອີຍເນາະ ກໍນີ້ແຫຼະເນາະ ດີໃຈ ດີໃຈເນາະ. ໂດຍ ລຸງໝັ້ນຄືເກົ່ານ້ອງເອີຍ. ໂດຍ ຂ້ອຍກໍຍັງຖາມຢູ່ນຳບ່າວສຽງວ່າ ເປັນຫຍັງເຈົ້າຈຶ່ງຢາກມາຊ່ອຍຂ້ອຍ? ລາວກໍບອກຢູ່ ຂ້ອຍເຫັນນ້ອງວິໄສດີ ແລ້ວກໍເຮັດວຽກເຮັດງານ ລາວບອກໃສ່ຂ້ອຍ. ແມ່ນ. ເຈົ້າທຳຄວາມດີຊື່ໆກໍພໍ ລາວເວົ້າ. ແມ່ນ. ບໍ່ໃຫ້ເຮັດແນວນັ້ນແນວນີ້ ເຂົາວ່າ. ຢ່າໄປເຫັນຄົນແກ່ໂຕເດ້ ລາວເວົ້າ. ແລະ ຢ່າໄປເຫັນຄົນໄຮ້ລະຄຸນ ລາວເວົ້າ ລາວບອກໃສ່ຂ້ອຍ. ເອີຍເນາະ ເອົາ. ໂດຍ. ກໍນັ້ນແຫຼະພີ່ນ້ອງເອີຍເນາະ ຖືວ່ານ້ອງເພິ່ນວ່າຕ້ອງການອັນຕູ້ເຢັນເນາະ. ໂດຍ. ກໍຖືວ່າເປັນສິ່ງຈຳເປັນເດ້ໃນຄົວເຮືອນ ເພາະວ່າຕູ້ເຢັນນີ້ ນອກຈາກເຮົາໄດ້ກິນນ້ຳເຢັນແລ້ວ ໂດຍ. ຍັງຖະໜອມອາຫານເນາະ. ໂດຍ. ເພາະວ່າອາຫານແນວດິບແນວສຸກ ໂດຍ. ເຮົາກິນບໍ່ເບິ່ງບໍ່ເບິດ ເຮົາເອົາເຂົ້າໄວ້. ໂດຍ. ເນາະ ກໍຖືວ່າເປັນສິ່ງທີ່ຈຳເປັນຕ້ອງມີໃນຄົວເຮືອນຢູ່ ໂຕນີ້ກໍໄດ້. ໂດຍ. ເນາະ ພໍດີແລ້ວນີ້ເນາະ ອັນຄຳເອົາມາກໍ ປັກໄຟກໍຢູ່ນີ້ແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ສຽບຕັ້ງຢູ່ກາງນີ້ເລີຍ. ໂດຍ. ພໍດີເລີຍພີ່ນ້ອງເອີຍ. ໂອ້ ໝ່ອງນອນລາວກໍເນາະ ສະອາດສະອ້າງດີ. ບໍ່ ເຄີຍຫຼ້າເພິ່ນບໍ່ໄດ້ມານອນນຳບໍ່ດຽວນີ້? ບໍ່. ເທົ່າໃດມື້ແລ້ວບໍ່ໄດ້ເມືອພີ່ນ້ອງ ເຄີຍຫຼ້າເຮົາເນາະ. ໂດຍ. ເປັນເດືອນແລ້ວເນາະ. ລາວກໍຊື້ໃຫ້ຜ້າແຍງຜ້າຫຍັງ. ໃສໆ ໄປພາໄປເບິ່ງຢູ່ໝ່ອງປູກຜັກບໍ່? ໂດຍ. ປູກບໍ່ໄດ້ບໍ່? ຍັງບໍ່ໄດ້ປູກ ຍັງບໍ່ມີໝາກຜັກອີກ. ໂອ້ ບໍ່ຍາກນະ ບໍ່ຍາກ ບໍ່ຍາກເນາະ. ເມລັດພັນພືດນີ້ອ້າຍສະໜັບສະໜູນໂຕນີ້ພີ່ນ້ອງເອີຍ. ໂດຍ. ໂອ້ໂຫ ໂອ້ ເຈົ້າເອົາໄມ້ບໍ່? ໂດຍ. ມັນປອງໄວ້ນີ້. ໂດຍ. ມັນຈຶ່ງງາມເດ້. ແບບເອົາດິນຊື່ໆ ດຽວມັນກໍຊ້ຳແບບຄືເກົ່າຫັ້ນນະ. ມັນກໍຍຸບລົງຄືເກົ່າ. ໂດຍ. ອັນນີ້ເປັນຂອບກັ້ນໄວ້ເລີຍ. ໂດຍ. ມັນງາມເດ້ ຍ່າງຕາມຂອບນີ້ສະບາຍເລີຍ. ໂອ້ ຢ້ານຢຽບຜັກຢຽບຫຍັງ. ຊ່ຳຊິກິນນີ້ເບິດນີ້. ໂດຍ. ເນາະ. ປູກຫຍັງແດ່ແລ້ວ? ຍັງບໍ່ໄດ້ປູກຫຍັງບໍ່? ຍັງບໍ່ໄດ້ປູກເລີຍ. ໂອ້ ບໍ່ຍາກ ບໍ່ຍາກ ມື້ອື່ນ ມື້ອື່ນຢາກໄດ້ຫຍັງ? ຢາກປູກຫຍັງເປັນພິເສດ? ປູກຜັກປູກຫຍັງນີ້ແຫຼະ. ຜັກກາດ ຜັກບົ່ວ. ໂດຍ. ເນາະ. ແລ້ວກໍໝາກແຕງ. ຍັງບໍ່ໄດ້ຂຸດບ່ອນນັ້ນ ຊິເຮັດ. ນີ້ເຮົາປູກຢູ່ແຖວອັນຂຸມມັນຫັ້ນ ໝາກແຕງ. ໂດຍ. ໂອ້ຍ ງາມເນາະ. ໂດຍ. ອ້າວ ຕູ້ພໍ່ເພິ່ນມາແລ້ວບໍ່? ມາແຕ່ໄຮ່ພີ່ນ້ອງເອີຍ. ໄດ້ໄປສັງມາ ໄດ້ໝູປ່າບໍ່ພໍ່? ຮະ? ມັນບໍ່ມີແລ້ວໝູເນາະ ດຽວນີ້ເນາະ. ໂດຍ. ມັນດັບເບິດແລ້ວພີ່ນ້ອງ ບໍ່ແພ້ຄົນ. ໂດຍ. ແລ້ວບໍ່ໄດ້ບໍ່ນ້ອງ ອັນເຂົ້າເຈົ້າ? ເຂົ້າ. ແມ່ນ ຮູດເຂົ້າຮູດຫຍັງບໍ່ໄດ້ເຮັດບໍ່ປີນີ້? ບໍ່. ໄດ້ສອງສອບ. ເຂົ້າບໍ່ງາມ. ຜູ້ພີ່ນ້ອງເອີຍ ທາງຕູ້ພໍ່ຫາກໍມາຮອດເນາະ ມາຄ່ຳແທ້ພໍ່ ບໍ່ຢ້ານບໍ່? ຄ່ຳມືດ. ບໍ່ຢ້ານສັງ. ແຂງແຮງຢູ່ລາວກໍໄດ້ເນາະ ແບກຫົວແບກອັນ ໂດຍ ຂອງຢູ່ຂອງກິນ. ໂອ້ ມີໄດ້ຫຍັງມາກິນນີ້? ໝາກຖົ່ວ ກິນ ເອົາກິນແຫຼະ. ໂອ້ ເອົາມາຕຳກິນເນາະ. ເອົາ ພໍ ພັກຜ່ອນ ພັກຜ່ອນຊັ້ນ ເມື່ອຍແລ້ວຍ່າງມາ. ອັນລັດມາແຕ່ພຸ້ນບໍ່? ໝຸ່ງອັນວ່າເຮົາເຫັນລາວມື້ນັ້ນບໍ່? ໂດຍ. ໂອ້ ທາງໄຮ່ທາງເຈົ້າໄປພຸ້ນເນາະ. ໂດຍ. ໄປພຸ້ນກໍໄດ້ ມາສວນກ້ວຍຢູ່ບ່ອນເກົ່ານັ້ນມັນ ໄປທາງພຸ້ນກໍໄດ້. ນີ້ລະ ພໍ່ເພິ່ນກໍແຂງແຮງຢູ່ເນາະ. ຄ່ຳມືດ ໂອ້ ຕອນນີ້ 6 ໂມງ ເກືອບ 6 ໂມງຕົງ ພີ່ນ້ອງເອີຍ. ໂດຍ. ພໍ່ເພິ່ນມາຮອດເຮືອນເນາະ. ໂດຍ. ອາບນ້ຳອາບທ່າພັກຜ່ອນພໍ່ ມີຫຍັງສູ່ພໍ່ກິນ? ກິນມີມາມ່າ ກັບປາກະປ໋ອງທີ່ບ່າວໄຄລາຊື້ເອົາໃຫ້ມື້ນັ້ນ. ເບິ່ງ ດຽວອາຈານກໍຊິເອົາໝີ່ມາເພີ່ມໃຫ້ອີກ. ດຽວມື້ນີ້ອ້າຍບໍ່ໄດ້ຊື້ແນວມາກິນຊ້ຳ ພີ່ນ້ອງເອີຍເນາະ. ດຽວຊິເອົາ ຍັງຢູ່ພຸ້ນນະ ອັນບ່າວ ທັງບ່າວຫຍັງ ບ່າວໄລ່ ບ່າວຫຍັງຊື້ເອົາໃຫ້. ໄປຕົ້ມສູ່ພໍ່ກິນ. ໂດຍ. ໂອ້ ເນາະ ເກັບຫາມາ ພີ່ນ້ອງເອີຍ. ໂດຍ. ໄປແຕ່ເຊົ້າພຸ້ນເນາະພໍ່? ແຕ່ເຊົ້າພຸ້ນແຫຼະ. ເອົາ ດຽວ ໂອ້ຍ ນຳເອົາລົດບ່າວບຸນພຸ້ນ ພີ່ນ້ອງເອີຍ. ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງອ້າຍ. ສັກໜ້ອຍບ່າວບຸນມາ ດຽວຊິເອົາໃຫ້. ໄດ້ໝາກຖົ່ວໝາກນັ້ນ. ເອົາຕາມກິນແຫຼະ. ໂອ້ຍ ເອົາໄວ້ໂລດ ເອົາໄວ້ໂລດ. ຄືແບບນີ້ເດ້ເນາະ ນ້ອງເນາະ. ໂດຍ. ສົມມຸດວ່າເຮົາໄດ້ໝາກຖົ່ວບາງຢ່າງມາແບບ ໂດຍ ຖ້າມີຕູ້ເຢັນ ເຮົາກໍເອົາໄວ້ຕູ້ເຢັນ. ໂດຍ. ກໍເອົາໄວ້ກິນຫຼາຍມື້ກໍໄດ້. ໂດຍ. ເຮົາປະໄວ້ແບບຊີ້ນີ້ມັນຫ່ຽວ. ໂດຍ ມັນຫ່ຽວ. ມື້ດຽວແມ່ນກິນບໍ່ເບິດ ແມ່ນຖິ້ມຊື່ໆເນາະ. ໂດຍ. ເອົ້າ ແຕ່ຈັ່ງໃດກໍດີໃຈນຳນ້ອງເດີ. ໂດຍ. ມື້ອື່ນຈັ່ງ ຂອບໃຈຫຼາຍໆເດີອ້າຍເດີ. ມາຮັບລົດນຳກັນ. ໂດຍ. ຊິມອບມື້ອື່ນບໍ່ ຫຼືວ່າມື້ຕໍ່ໄປ? ໂດຍ. ສຸດແລ້ວແຕ່ບ່າວຊຽງເພິ່ນມາໄວກໍໄດ້ໄວ. ໂດຍ. ເນາະ. ໂດຍ. ໂອ້ ຄຳໄດ້ນີ້ເອົາຈອດໄວ້ໃສລົດນີ້? ຈອດຢູ່ໃນຫ້ອງນີ້ແຫຼະ. ເອົາເຂົ້ານອນນຳເລີຍ. ໂດຍ. ໂອ້ ພີ່ນ້ອງເອີຍເນາະ ສົງໄສຕ້ອງຊື້ຜ້າຫົ່ມມາພື້ນໜຶ່ງອີກແລ້ວເນາະ ພໍໄດ້ຕຸ້ມໃຫ້ອັນລົດອີກແລ້ວນີ້ເນາະ. ເອົາ ພີ່ນ້ອງ ກໍສະອາດສະອ້ານດີເນາະ. ໂດຍ. ຖືວ່າລາວຊິປະໄວ້ພຸ້ນກໍໄດ້ ແຕ່ວ່າປະໄວ້ນຳໃນເຮືອນພີ້ແຫຼະເນາະ. ໂດຍ. ຂຶ້ນງ່າຍຢູ່. ໂດຍ ສະບາຍເດ້ ແບບ ສະບາຍ. ແບບຢູ່ຫັ້ນເຮົາກາງຄືນເຮົາມົວແຕ່ນອນ ບໍ່ໄດ້ຍິນສຽງປານໃດ. ຢ້ານເຂົາງັດເຂົາຫຍັງເນາະ. ໂດຍ. ເອົ້າ ມີແຕ່ສ່ວນທາງອ້າຍກະຈ່າຍເພິ່ນໄປຮຽບຮ້ອຍ ພີ່ນ້ອງເອີຍ. ໂດຍ. ເນາະ ງົບຂອງທາງພໍ່ອິນທິສອນ. ໂດຍ. ເນາະ ຊື່ຄ້າຍໆກັບເຈົ້ານີ້ແຫຼະ. ໂດຍ. ຊື່ພໍ່ເພິ່ນກໍໄດ້. ໂດຍ. ພໍ່ອິນທິສອນພ້ອມດ້ວຍຄອບຄົວ. ໂດຍ. ແລ້ວກໍມີຂອງອ້າຍ 1 ລ້ານນີ້. ໂດຍ. ພ້ອມດ້ວຍຄອບຄົວ ແລ້ວກໍ ໂດຍ. ທາງພີ່ໃຈດີທາງຝັ່ງໄທ 300,000 ກີບເນາະ. ໂດຍ. ນີ້ແຫຼະ ມີເທົ່ານີ້ ທາງຜູ້ໃຫຍ່ໃຈດີ ທາງບ່າວຈັນ ພີ່ນ້ອງເອີຍເນາະ. ຝາກ ໂດຍ. ຂອບອົກຂອບໃຈພໍ່ອິນທິສອນເພິ່ນແດ່. ໂດຍ ຂອບໃຈຫຼາຍໆເດີ ທາງພໍ່ອິນທິສອນ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ຂໍໃຫ້ເຮັດວຽກເຮັດງານ ຂໍໃຫ້ຈະເລີນ ຈະເລີນຮຸ່ງເຮືອງເດີ ຂໍໃຫ້ເຮັດການງານສັ່ງໃຫ້ສຳເລັດໝົດເດີ ສາທຸ. ໂດຍເນາະ ສາທຸ. ກໍຂອບໃຈທາງອ້າຍນຳເດີ ອ້າຍຈັນນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ສຸຂະພາບແຂງແຮງໝົດທຸກຄົນເດີ ສາທຸ. ໂດຍເນາະ. ກໍຂອບໃຈທາງແມ່ເພິ່ນ ແມ່ເພິ່ນຊື່ແນວໃດເຈົ້າ? ເພິ່ນບໍ່ໄດ້ບອກຊື່ເນາະ. ໂດຍ. ມີແຕ່ບອກວ່າແມ່ໃຈດີ. ໂດຍ ເນາະ ຂອບໃຈຫຼາຍໆ ແມ່ໃຈດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ. ກໍຂອບໃຈ FC ທຸກຄົນທີ່ມາຄອມເມັນໃຫ້ຂ້ອຍໄດ້ລົດເຖິງວັນນີ້ ກໍໄດ້ຕູ້ເຢັນໃຫ້ໄດ້ໃຊ້ງານ ເພື່ອການຄົວເຮືອນ ລົດພໍໄດ້ໄປເຮັດວຽກເຮັດງານນຳໝູ່ນຳຄູ່ ກໍຂອບໃຈຫຼາຍໆເດີ FC ທຸກຄົນ ແລະກໍປ້າລຸງເດີ ສາທຸ. ໂດຍ ເນາະ ກໍບໍ່ມີ FC ຖ້າບໍ່ມີ ໂດຍ ຜູ້ໃຫຍ່ໃຈດີຄອມເມັນ ໂດຍ ຕິດຕາມເຈົ້າ ກໍຄືຊິບໍ່ມີມື້ນີ້ເນາະນ້ອງເນາະ. ໂດຍ ໂອ້ ຊຸມອ້າຍກໍຄືກັນ ຂອບໃຈທີມງານຊຸມອ້າຍໝົດທຸກຄົນເດີ ຂໍໃຫ້ຢູ່ດີມີແຮງໝົດທຸກຄົນ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ໂດຍ. ຄັນພວກທີມອ້າຍບໍ່ໄດ້ເຂົ້າມື້ມາຊົດມາຊ່ອຍ ຂ້ອຍກໍບໍ່ມີວັນນີ້ຍ້ອນຊຸມອ້າຍດອກ. ໂດຍ. ດີໃຈເນາະ. ໂດຍ ອ້າຍບໍ່ໄດ້ຫຍັງເດີນ້ອງ. ໂດຍ. ເນາະ ສາທຸ ດີໃຈນຳ ດີໃຈນຳ. ໂດຍ. ໄປຊັ້ນເນາະ. ໂດຍ. ໂອເຄ ມາ ເອົາໝາກລະເບີດຄືນກ່ອນ. ໂດຍ. ຫາອາບນ້ຳໄດ້ມື້ນີ້ ຮຽບຮ້ອຍແລ້ວບໍ່? ຍັງ. ແມ່ ມັນດຶກໆແລ້ວຫັ້ນເນາະ. ໂອ້ຍ ພໍ່ ຮູ້ແລ້ວບໍ່ພໍ່ມື້ນີ້? ອັນພວກລູກຊື້ລົດໃຫ້ນ້ອງສອນໄດ້ມື້ນີ້ໄດ໋. ໂດຍ ໂດຍ ລູກເອີຍ. ດີໃຈນຳ ດີໃຈ ນ້ອງມັນຢູ່ບໍ່? ດີໃຈແຫຼະ. ໂອ້ຍເນາະ ໄດ້ລົດຂີ່ໄດ້ບາດນີ້ ຍັງແຕ່ເມຍໄດ້ພໍ່ເອີຍບາດນີ້ເນາະ. ເມຍນີ້ຊິໃຫ້ເພິ່ນເອົາຕອນໃດພໍ່? ຈັກແລ້ວ ບໍ່ຈັກກັບເພິ່ນ. ຢາກໄດ້ຢູ່ບໍ່ ລູກໃພ້ມາເບິ່ງມາແຍງ? ຢາກແລ້ວ. ເຖົ້າແລ້ວເນາະ ໜຶ້ງເຂົ້າເອງບໍ່ໄຫວແລ້ວເນາະ. ໂອ້ຍ ຕ້ອງຫາລູກໃພ້ມາດູແລໄດ້ນີ້ພີ່ນ້ອງເອີຍ. ໂດຍ. ລູກໃພ້ກໍລູກໃພ້ດຸໃຄຢູ່ເນາະ ມາເປົ່າເຂົ້າເປົ່າໄຮ່ ມາເຮັດຢູ່ເຮັດກິນໃຫ້. ເອົາລຸ້ນກັນພີ່ນ້ອງເອີຍ. ໂດຍ. ນ້ອງເພິ່ນຊິໄດ້ງ່າຍຢູ່ບໍ່ລູກໃພ້ເນາະ. ເອົາ ພໍ່ເມືອປ້າກ່ອນເດີ. ໂດຍ. ສະບາຍດີພໍ່. ໂອ້ ເອົາ ແຂງແຮງ ແຂງແຮງ ຜູ້ພໍ່ເພິ່ນກໍໄດ້ ອ້າວ ເນາະ. ເອົາ ດີໃຈນຳນ້ອງເພິ່ນມື້ນີ້ກະເນາະ ໂທ້ ໄດ້ລົດໄດ້ລາງຂີ່ແລ້ວພີ່ນ້ອງ ເຫຼືອແຕ່ລູກແຕ່ເມຍ. ເອົາ ກະມີພໍ່ໃຈດີທ່ານໜຶ່ງຢູ່ ເພິ່ນວ່າຖ້ານ້ອງເພິ່ນຊິເອົາລູກເອົາເມຍ ພໍ່ຊິຊ່ອຍແຕ່ງໃຫ້ວ່າຊັ້ນພີ່ນ້ອງເນາະ. ອັນນີ້ກະ ໂອ້ ພີ່ນ້ອງເອີຍເນາະ ຂອບມຸກຂອບໃຈພໍ່ຫຼາຍໆເນາະ ທີ່ຊື່ນຊອບຮັກແພງນ້ອງສອນເນາະ ຈົນເອີ່ຍວ່າຊິແຕ່ງເມຍໃຫ້ວ່າຊັ້ນເນາະ. ເອົາ ກະນີ້ແຫຼະເພິ່ນວ່າເນາະ ຄົນດຸຄົນໝັ່ນ ຄົນດີ ຜູ້ໃດກໍຢາກຊ່ອຍພີ່ນ້ອງເອີຍເນາະ. ແມ້ກະທັ່ງເມຍເພິ່ນກໍຊິແຕ່ງໃຫ້ເນາະ ຄຳວ່າເພິ່ນເອົາວ່າຊັ້ນ. ແຕ່ວ່ານ້ອງເພິ່ນຍັງບໍ່ທັນມີຄົນຮັກຄົນຄອງທີ່ຖືກອົກຖືກໃຈ ກໍໃຫ້ນ້ອງເພິ່ນຫາໄປພີ່ນ້ອງເນາະ. ເອົາ ຂອບໃຈຫຼາຍໆເດີ ເບິດສູ່ຜູ້ສູ່ຄົນ. ມື້ນີ້ພີ່ນ້ອງ ທາງບ່າວຈັນຂໍໂຕກ່ອນ ໄປແລ້ວ. ສຳມະໂນ ອັນສຳມະໂນເຈົ້າບໍ່ນີ້ນະ? ໂດຍ ໂອ້ ເບິ່ງ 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 ຂ້ອຍຫາກໍເຫັນພີ່ນ້ອງເອີຍ. ໂອ້ ໃຊ້ງານຕະຫຼອດໄດ໋. ຕາເຫີນເນາະ. ໂດຍ ຊື່ພໍ່ເຈົ້າເນາະ. ໂດຍ ຊື່ອັນ ໂອ້ ຊື່ຕາເຫີນເດີພີ່ນ້ອງເດີ. ໂດຍ ພໍ່ອັນນ້ອງສອນເພິ່ນນີ້ເນາະ. ໂດຍ ເລກທີ 177/3. ໂດຍ ໜ່ວຍເທົ່າໃດເນາະ? ຢ້ານມັນຈີກເດີຂ້ອຍ. ໂອ້ ພີ່ນ້ອງເອີຍ ໃບອັນສຳມະໂນ. ໂອ້ ໄປແລ້ວໂອ້ຍ ຂາດແລ້ວນີ້. ໂອ້ຍ ບໍ່ມີເງິນເຮັດແທ້. ຕາຍ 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 ຕາຍ. ມັນໄປບໍ່ໄດ້ ອັນຍັງ ແຕ່ວ່າຊຸມເຈົ້າໃຊ້ອັນນີ້ເນາະ. ໂດຍ ເຮັດອັນນັ້ນເຮັດນີ້ ເຮັດໃຊ້ອັນນີ້ເນາະ. ແພງ ເຂົາເຮັດ ໂອ້ ຕັ້ງລ້ານຫ້າ ມີເງິນ. ຖ່າຍໃຫ້ບ່າວຊຽງເພິ່ນ ພີ່ນ້ອງເອີຍເນາະ. ເບິ່ງ ເບິ່ງ ຈັບ ນີ້ ເອົາກ້ອງເຈົ້າມາບາດນີ້. ໂດຍ ດຽວໆ ເຈົ້າຖ່າຍໄດ້ບໍ່? ເຈົ້າ ຂ້ອຍຖ່າຍບໍ່? ໜ້ອຍໜຶ່ງ. ໂດຍ ຂ້ອຍກ້ອງຂ້ອຍມັນ ປະເລີຍ ປະເລີຍ ບໍ່ຕ້ອງເຮັດອັນນັ້ນ. ປະໂລດ ປະໂລດ ມືເຈົ້າ ປະໂລດ. ດຽວເດີ ດຽວ ດຽວຊິສົ່ງໃຫ້ບ່າວຊຽງເດີ. ໂດຍ ເດີ ໜຶ່ງ ສອງ ປັບ ປືດບາດນີ້. ໂຕນີ້ ໂຕນີ້ ເຮີ້ຍ ມັນຖ່າຍແລ້ວ. ໃຊ່ ອັນໂຕໜ້າ ອັນ ໂອ້ ບໍ່ມີຮູບບໍ່ຊຸມເຈົ້າ? ບໍ່ມີ. ໂອ້ ມີແຕ່ຊື່ ນີ້ພໍ່ເຈົ້າເນາະ ຕາເຫີນ ແລ້ວກໍທ້າວຄຳສອນ. ໂດຍ ສອນຄຳ ອັນນ່າ ຜູ້ທີ່ອ້າຍເຈົ້ານີ້ບໍ່? ໂດຍ ອັນນີ້ນາງ ຢູ່ຫ່າງກັນໝົດ ເຂົາໝາຍຜິດເດ້. ອັນນີ້ທ້າວອາສອນຂອງເຈົ້ານີ້ເນາະ. ໂດຍ ຂອງຂ້ອຍ. ຊື່ເຈົ້ານີ້ຊື່ອາສອນ. ໂດຍ ຊື່ອ້າຍເຈົ້ານະຊື່ສອນຄຳ. ໂດຍ ໂອ້ຍ ຂ້ອຍລະເອີ້ນເຈົ້າສອນຄຳ ສອນຄຳ. ຊື່ສອນຄືກັນແທ້ເນາະ. ໂດຍ ສອນຄຳກັບຄຳສອນ ໂດຍ ກັບອາສອນ ພີ່ນ້ອງເອີຍ. ມາ ດຽວຊິຖ່າຍໄປໃຫ້ບ່າວຊຽງເພິ່ນກ່ອນ. ດຽວເອົາອອກ ເອົາອອກ ມືເຈົ້າອອກເນາະ. ໂອ້ຍ ດຽວໄດ້ຢູ່ດອກ ໄດ້ຢູ່ ໜຶ່ງ ສອງ ປັບ ໂອເຄ ໄດ້ລະ ໄດ້ລະເນາະ. ໝົດແລ້ວເນາະ. ແມ່ນລະ ເບິດລະ ໝົດແລ້ວ. ໂອ້ຍ ຄືບໍ່ໄປປ່ຽນໃໝ່ຊະນ້ອງ? ໄປປ່ຽນຢູ່ເຂດ ໄປປ່ຽນອັນນີ້ນີ້ຢູ່ ໂອ້ຍ ເນາະ ມັນ ຕັ້ງແຕ່ເຮົາຍັງນ້ອຍພຸ້ນ ອາຍຸເຮົາ 2 ຂວບ. ໃສ່ ເອົາເກັບໄວ້ ໃສ່ຖົງຢາງໄວ້ເດີ. ໂດຍ ສຳຄັນຢູ່ເດ້ນີ້. ໂດຍ ເຫ່ຍນີ້ກໍບໍ່ໄດ້ເດ້ນ້ອງເອີຍ. ໂດຍ ເນາະ. ໂດຍ ດຽວຈັ່ງໄປປ່ຽນໃໝ່ ປ່ຽນຫົວໃໝ່ບໍ່ແພງດອກພີ່ນ້ອງເອີຍ. ໂດຍ ເນາະ. ແພງ ແພງບໍ່? ເທົ່າໃດເພິ່ນເວົ້າບໍ່? ລ້ານຫ້າ ລ້ານຫ້າ ທັງລາຍເຊັນລາຍຫຍັງ. ທັງພໍ່ບ້ານຫຍັງເຊັນຮຽບຮ້ອຍ. ໂດຍ ລ້ານຫ້າ. ໂດຍ ແພງລະໃບສຳຄັວ. ໂອ້ ໃບສຳຄັນທີ່ສຸດ ທີ່ສຸດເລີຍ ໄປໂຮງໝໍແມ່ຕ້ອງເອົາໃບນີ້. 1,500,000 ພີ່ນ້ອງເອີຍ. ໂອ້ຍ ເນາະ ດຽວຈັ່ງວ່າກັນນະຊະພີ່ນ້ອງເອີຍເນາະ. ເອີຍ ເອົາໄວ້ ເອົາໄວ້ນ້ອງ ເກັບໄວ້ ຢ່າມັນເຫ່ຍເດີຂ້ອຍເນາະ.